ປາງບົມບິງ ບັນຈຸລູກລະເບີດນີ້ 670 ໜ່ວຍພຸ້ນໃດ໋ ຈາກທຳມະຊາດເລີຍໃນດົງບໍ່? ຍັງໂສດຢູ່ລູກສາວເຈົ້ານີ້ເນາະ ລູກສາວຫຼ້າບໍ່? ໂສດເດີ ໃຜຊິເອົາ ບໍ່ແມ່ນເຖົ້າ ລູກແພງບໍ່ຄ່າດອງ? ກາບທັກທາຍສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນໄທບ້ານ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານຕະຫຼວະ ທີ່ຈຸດສຸມຈຽງຕູບ ຫຼືວ່າຕາແສງຈຽງຕູບ ເມືອງເຊໂປນ ແຂວງສະຫວັນນະເຂດນະ. ອັນນີ້ເປັນທົ່ງນາແຊງພາຍໃນບ້ານຕະຫຼວະນະ. ໝູ່ບ້ານນີ້ເຂົາເຮັດນາແຊງພີ່ນ້ອງ ແຕ່ໜ້າປີເຂົາເຈົ້າຈະບໍ່ໄດ້ເຮັດຫຼາຍນະ ເພາະວ່າເນື່ອງຈາກເຂດນີ້ມັນໃກ້ແມ່ນ້ຳເຊບັງຫຽງພີ່ນ້ອງ. ເຂົາເຮັດນາແຊງນີ້ເປັນແມ່ນ້ຳທີ່ໄຫຼມາຈາກພູເຂົາ ເຂົາເຈົ້າໃຊ້ນ້ຳລິນ ໃຊ້ທໍ່ເນາະ ຕັ້ງໂຄງການ ຫຼືວ່າຊາວບ້ານເນາະ ຈາກການໄປຖາມຊາວບ້ານ ເຂົາເຈົ້າຮ່ວມແຮງຮ່ວມໃຈກັນຊື້ທໍ່ເຮັດເອງນະພີ່ນ້ອງເນາະ. ໃນບັນຍາກາດຍາມແລງໆ ທັກທາຍພີ່ນ້ອງ ທົ່ງນາແຊງນະ. ມື້ນີ້ພາຊົມບັນຍາກາດໃນຊົນນະບົດ ເຫັນບໍ່ ນ້ຳໄຫຼມາຈາກພູເຂົາ ເຂົາໃຊ້ແລ້ວ ແລ້ວມັນຈະໂຕນລົງມານາແຊງນີ້ ສາມາດຫຼໍ່ລ້ຽງເຂົ້ານາແຊງໃຫ້ງາມໄດ້ພີ່ນ້ອງ. ດຽວນີ້ເຂົາເຈົ້າຫາກະດຳແລ້ວເຂດນີ້ເນາະ ເຮັດໃຫ້ບໍ່ງາມປານໃດນະພີ່ນ້ອງນະ ເນາະ. ໃນຍາມແລງໆນີ້ ພູເຂົາມັນບັງຕາເວັນແລ້ວໄດ໋ພີ່ນ້ອງ. ບັນຍາກາດເລີ່ມມົວ ເລີ່ມຄຶ້ມແລ້ວລະ. ສິ່ງທີ່ເຮົາຄ່ອຍເຫັນນີ້ເນາະ ໃກ້ຊິຮອດຜາສູງຊັນທາງຕາເວັນຕົກນີ້ ຈະຕິດກັບແມ່ນ້ຳເຊບັງຫຽງເນາະ. ຂີ້ຫີນຫຼາຍ ຜູ້ເລີຍຈະກໍ່ເຮືອນກໍ່ຊານເນາະ ແລ້ວກໍທ່າມກາງທົ່ງນາທີ່ເຂົ້າກຳລັງງາມໃນຍາມແລງໆໄດ໋ພີ່ນ້ອງເອີຍເນາະ. ນີ້ແຫຼະຄືບັນຍາກາດໃນຊົນນະບົດ ເຂດຊາຍແດນລາວຫວຽດນາມ. ອາກາດນີ້ຈະບໍ່ຮ້ອນປານໃດໄດ໋ ເຖິງຊິແດດກໍບໍ່ຮ້ອນປານໃດເຂດນີ້ພີ່ນ້ອງ. ມື້ໜຶ່ງຈະມີແບບການປ່ຽນແປງແບບໄວໆນະ ມື້ໜຶ່ງຈະມີຮ້ອນ ມີໜາວ ຝົນພອຍພ້ອມ. ຝົນກໍຕົກຢູ່ ແຕ່ມັນເປັນພອຍໄດ໋ພີ່ນ້ອງ. ລະດູຝົນຈະຫຼາຍກວ່າລະດູແລ້ງເຂດນີ້ ຝົນຈະຕົກດີນະ ໃນຍາມລະດູແລ້ງກະເລີ່ມມີຮອຍແລ້ວເດ້ພີ່ນ້ອງ ອຸດົມສົມບູນ. ເຂດນີ້ເຂົາເຈົ້າບໍ່ໄດ້ໃສ່ປຸຍເດ້ ເຮັດໄຮ່ເຮັດນາ ເຂົາເຈົ້າບໍ່ໄດ້ໃສ່ປຸຍພີ່ນ້ອງ ເຂົາເຈົ້າເຮັດແບບນາທຳມະຊາດນະ ບໍ່ຄ່ອຍໄດ້ໃສ່ປຸຍເດ້ພີ່ນ້ອງເອີຍ. ເຂດນີ້ນາເຂົ້າເຂົາເຈົ້ານີ້ ບໍ່ແລ້ວມັນງາມເດ້ນີ້ ຕອນນີ້ມັນຕາຍ ຫອຍກິນພີ່ນ້ອງ ມັນມີຫອຍເຊີຣີນ້ອຍໆນະ ກິນນຳໄດ໋. ໝູ່ບ້ານນີ້ກໍເປັນໝູ່ບ້ານແຫ່ງໜຶ່ງທີ່ໜ້າທ່ຽວຊົມເລີຍ ຕິດກັບທົ່ງນານະ ທາງຕາເວັນຕົກຈະຕິດກັບທົ່ງນາເນາະ ຕິດກັບທົ່ງນາງາມພີ່ນ້ອງ. ຕິດຕາເວັນອອກກໍຕິດກັບພູເຂົາເນາະ ຕິດກັບບ້ານ ບ້ານເຂົານີ້ຈະມີຕິດກັບທົ່ງນາ ແລ້ວກະພູເຂົາພີ່ນ້ອງ ໝູ່ບ້ານນີ້ເນາະ. ເຮືອນຊານລ້ານແປເຂົາເຈົ້ານີ້ເປັນຫຼັງເຮືອນທີ່ບໍ່ໃຫຍ່ເດ້ ຫຼັງເຮືອນທີ່ນ້ອຍໆ ຢູ່ແບບລຽບງ່າຍພໍພຽງພີ່ນ້ອງເອີຍ. ງຽບສະຫງົບເນາະ ບໍ່ຄ່ອຍຈະໄດ້ຍິນສຽງເພງໄດ້ມາໝູ່ບ້ານນີ້ພີ່ນ້ອງເອີຍ. ໂອ້ໂຫ ງົວເຂົາກິນເຂົ້າພີ່ນ້ອງນະ ເຫັນໝົດແຖວນີ້ເນາະ. ນີ້ລະບັນຍາກາດໃນຊົນນະບົດ ອາກາດປອດໂປ່ງບໍລິສຸດດີໄດ໋ ເຂດນີ້ ມາແລ້ວກໍເຮັດໃຫ້ປະທັບໃຈພີ່ນ້ອງ. ນ້ຳລິນຈາກພູເຂົານີ້ສາມາດຫຼໍ່ລ້ຽງເຂົ້ານາກວ້າງເດ້. ຕໍ່ໄປນີ້ຈັກວ່າຊິລົງຮອດລຸ່ມໄປລຸ່ມພຸ້ນນະ. ອູ້ ປາ ຂຽດເນາະ ຂຽດໂຕນລົງພີ່ນ້ອງ. ໃນອະນາຄົດນີ້ອາດຈະຫຼາຍ ນ້ຳໄຫຼຈົນໆ. ໂອ້ ພີ່ນ້ອງ ນີ້ເນາະ ໃນບັນຍາກາດທົ່ງໄຮ່ທົ່ງນາ ແຄມປ່າເຂົາພີ່ນ້ອງເອີຍ ງາມໄດ໋. ບັນຍາກາດທິວທັດທຳມະຊາດບ້ານເຂົາເຈົ້າຍັງຄົງອຸດົມສົມບູນເນາະ. ເຮົາມາຍາມເລີກກໍຕິດເຈີຍາມນັ້ນໄດ໋ພີ່ນ້ອງເອີຍ. ໂອ້ ກົກມະພ້າວນີ້ເປັນເຊີຍພີ່ນ້ອງ. ຕັ້ນເສີຍເນາະ. ເຂົາເຈົ້າເຈາະກົກມັນ ຄືຊິແມ່ນມັນເປັນດົກນະ. ນີ້ ປ່າເຂົ້າກຳລັງເລີ່ມງາມພີ່ນ້ອງ ບໍ່ໄດ້ໃສ່ຝຸ່ນເດ້ ໝູ່ບ້ານແຫ່ງນີ້ພີ່ນ້ອງ. ແຖວບ້ານເຮົານີ້ ຜູ້ໄທບ້ານເຮົານີ້ຈະໃສ່ຝຸ່ນເນາະ ເປັນຊົນເຜົ່າຕຣີນະ ຊົນນະບົດເຂດນີ້ ຊົນເຜົ່າບູລູ ຫຼື ເຜົ່າລາວເທິງນະ ເຂົາເຈົ້າເຮັດນາໄດ້ແຕ່ລະດູດຽວ. ໂອ້ ທໍ່ມັນຫຼຸດແລ້ວນະ ທໍ່ມັນຫຼຸດນະ ຫຼືວ່າໃຫ້ມັນລົງໄຮ່ນີ້ບໍ່? ທໍ່ຫຼຸດ ເຕັງລົງໄຮ່ນີ້ບໍ່ນະ? ເອີ ແລ້ວປ່ອຍອອກເນາະ. ບັນຊວນ ໂອ້ ໄດ້ເຂັມເນາະ. ໂອ້ ຍັງກຳລັງຊິອາບນ້ຳໃຫ້ຫຼານບໍ່? ພີ່ນ້ອງ ນີ້ແຫຼະໃນຊົນນະບົດເນາະ ເຂົາເຈົ້າອາບເດ້ ຈັກໜ່ອຍມັນໜາວເດ້ນີ້ ອາກາດປ່ຽນແປງໄວເດ້ເຂດນີ້. ແມ່ເພິ່ນໄປເອົາເຂັມບໍ່? ແມ່ເພິ່ນໄປເອົາເຂັມ. ແລ້ວຢູ່ນຳຍ່ານຳແມ່ເຖົ້າເນາະ. ເອີ ເອົາເຂັມ ຍັງບໍ່ທັນມາຊັ້ນນີ້ເນາະ. ເອີ ມາ ໂຕນນ້ຳໂຕນສະຖານຢູ່ພີ່ນ້ອງ ສະອອນແຕ່ນ້ຳເຂົາເຈົ້ານີ້ໄຫຼຕະຫຼອດ 24 ຊົ່ວໂມງເລີຍ. ໄຫຼ ເອີ ເກັບນ້ຳເຈີຕາຍ ໂອ້ຍ ເຂົາ ມັນນ້ຳບໍ່ຢາກອັ່ງໃນເຂດນີ້ເນາະ. ນ້ຳບໍ່ຂຶ້ນ ມາຈາກພູເຂົາເນາະ. ລາວເອົາຫຼານລາວພີ່ນ້ອງອາບນ້ຳ. ເອີ ເຮີ້ຍ ເປັດກະແລ່ນຫຼິ້ນແຊວໆຢູ່ປ່າກະມີນີ້ພີ່ນ້ອງ. ເອົາຫຼານ ເມື່ອຈະເອົາຫຼານ. ເອົາລູກຫຼານໄດ້ນະ ປູປານານ້ຳກະມີຫຼາຍ ລອຍຫຼິ້ນແຊວໆຢູ່ນີ້ ພໍດີເປັດກິນເລີຍນະ ເປັດນ້ອຍພີ່ນ້ອງ. ແບບສະດວກສະບາຍໄປອີກແບບນະ. ໝູ່ບ້ານຕິດກັບທົ່ງນາ ທົ່ງນາເຂົາເຈົ້ານະເປັນແບບນັ້ນນະ ນາຄັນໄດພີ່ນ້ອງ ໄຫຼລົງໄປເລື້ອຍໆ. ມື້ນີ້ມາຊົມທົ່ງນາ ຊົມບັນຍາກາດຕາມທ້ອງທົ່ງນາ ໃນທົ່ງນານະ. ເຂດນີ້ກໍຫ່າງໄກສອກຫຼີກ ຫ່າງໄກຄວາມຈະເລີນພີ່ນ້ອງເນາະ ແຕ່ວ່າໄຟຟ້ານີ້ໄດ້ແລ້ວ ແຕ່ກໍຍັງບໍ່ໄດ້ຄູ່ຫຼັງຄາໄດ໋ພີ່ນ້ອງເອີຍ. ຊົນນະບົດທີ່ຢູ່ຕາມພູເຂົາເນາະ ຊົນນະບົດບົນດອຍ ເຂົາເຈົ້າອາຊີບຫຼັກໆຄືການໄປອອງແຄມມາ ອອງແຄມມາພີ່ນ້ອງເນາະ. ໂອ້ ທົ່ງນາເຂົາເຈົ້າກວ້າງເຕີບເດ້ ເຂດນີ້ພີ່ນ້ອງເອີຍ ເຕັມໝົດເນາະ. ຫອຍມັນກິນເຂົ້າ ໂອ້ ພີ່ນ້ອງ. ລົງມາຄັກໆ ກະບາງໄຮ່ກະບໍ່ງາມປານເລີພີ່ນ້ອງເອີຍ. ເຂົາເຈົ້າບໍ່ໄດ້ໃສ່ຝຸ່ນເດ້ ແບບທຳມະຊາດເລີຍເຂດນີ້ນະ ພີ່ນ້ອງເອີຍ. ເອີ ໂອ້ ໝູ່ບ້ານເຂົາເຈົ້າລຽບຕາມສັນພູນະ. ບ້ານນີ້ກໍມີໂຮງຮຽນຂ້າງໃນເດ້ພີ່ນ້ອງ ເຮົາກໍເລີ່ມສ້າງໂຮງຮຽນປີ 2020 ເນາະ. ເປັນໝູ່ບ້ານທີ່ສະຫງົບສຸກ ລຽບງ່າຍພີ່ນ້ອງເອີຍ. ຕັ້ງຢູ່ບົນລິມເຂົາ ພູເຂົາເນາະ. ເອີ ສະດວກສະບາຍໄປອີກແບບພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດພາຍໃນໝູ່ບ້ານຊົນນະບົດ ມາຍາມໃດປະທັບໃຈຍາມນັ້ນນະ. ໄປເຫັນທິວທັດທຳມະຊາດເຂດນີ້ນະ ໂອ້ຍ ງາມ ສຸດອົກສຸດໃຈເລີຍພີ່ນ້ອງເນາະ. ພາເຮົາໄດ້ມາທ່ຽວຊົມບັນຍາກາດເຂດນີ້ ຖືວ່າມີຄວາມສຸກໄປອີກແບບນະ. ເມື່ອຍຈາກການເຮັດວຽກເຮັດງານ ຫຼືວ່າຫ່າງໄກຈາກບ້ານຈາກເມືອງ ຈາກແຂວງ ເຮົາກໍໄດ້ມາທ່ຽວມາຊົມເນາະ ສຳຜັດກັບບັນຍາກາດໃນຊົນນະບົດເຂດນີ້ ກໍມ່ວນໄປອີກແບບໄດ໋ພີ່ນ້ອງເນາະ. ມີຄວາມສຸກກັບບັນຍາກາດເຂດນີ້ ງຽບສະຫງົບສຸກນີ້. ໂອ້ ເຂົ້າເຂົາເຈົ້າງາມຂະໜາດວ່າງນີ້ພີ່ນ້ອງ ຊ່ຳເຂົາເຈົ້າໄດ້ຝຸ່ນມາໃສ່ນະ ແຕ່ວ່າເຂົ້າເຂົາເຈົ້າກໍງາມ ເພາະວ່າມັນຕິດກັບໝູ່ບ້ານເນາະ ອາໄສອັນຝຸ່ນຄອກສັດ ຂີ້ງົວຂີ້ຄວາຍຫຍັງຕ່າງໆເນາະ ພີ່ນ້ອງ ມັນກໍງາມໄປອີກແບບເດ້. ນີ້ແຫຼະເພິ່ນວ່າຄືບັນຍາກາດໃນຊົນນະບົດເນາະ ຄັກພີ່ນ້ອງເອີຍ. ບັນຍາກາດເຂດນີ້ ເຮົາກໍໄດ້ມາທ່ຽວມາຊົມ ດົນໆຈະໄດ້ມາຄັ້ງໜຶ່ງນະ. ເຂດນີ້ມັນຫ່າງໄກຈາກຕົວເມືອງເນາະ ນະ ພີ່ນ້ອງເອີຍ ຫ່າງໄກຈາກຕົວເມືອງເດ້ ຊົນນະບົດເຂດນີ້ເນາະ 75 76 ກິໂລແມັດພຸ້ນແຫຼະ ໄປພີ່ນ້ອງເອີຍເນາະ. ແຕ່ວິວທິວທັດນີ້ງາມ ໄດ້ມາເຫັນເຂດນີ້ລະມີແຕ່ພູເຂົາອ້ອມລ້ອມເນາະ 360 ອົງສາເລີຍພີ່ນ້ອງເອີຍ. ໄດ້ ບັນຍາກາດ ອາຊີບຫຼັກໆເຂົາເຈົ້າກໍຄືການໄປຫາແຂມເນາະ ໃນລະດູແລ້ງແບບນີ້ ເດືອນ 1 ເດືອນ 2 ເດືອນ 3 ເດືອນ 4 ນີ້ ເຈົ້າໄດ້ກໍໝົດລະດູແລ້ວພີ່ນ້ອງ. ອູ້ ນີ້ເນາະ ສ່ວນຫຼາຍຈະເຂດສົງຄາມຫຼາຍໝູ່ບ້ານນີ້ພີ່ນ້ອງ ສະໄໝສົງຄາມນີ້. ອັນນີ້ຄືລູກລະເບີດກະປາງບົມບີເນາະ ສະໄໝສົງຄາມ ເຂົາເຈົ້າມານຳເປັນປະໂຫຍດພີ່ນ້ອງ ມາເຮັດເສົາເຮືອນເສົາຊານ. ກົ້ນມັນກະຍັງເນາະນີ້ ກະປາງບົມບິງພີ່ນ້ອງ ບັນຈຸ ມັນຈະມີສອງຂ້າງປະກອບໃສ່ກັນ ບັນຈຸລູກລະເບີດນີ້ 670 ໜ່ວຍພຸ້ນເດ້ພີ່ນ້ອງ ລັດສະໝີເນາະ ມີຢູ່ 26 ອີ່ຫຍັງນີ້ແຫຼະພີ່ນ້ອງ ພໍຮູ້ລາວໆເນາະ. ເຮືອນຊານບ້ານແປເຂົາເຈົ້າຢູ່ແບບລຽບງ່າຍສະຫງົບ. ມື້ນີ້ເຂົາເຈົ້າຄືຊິແມ່ນບໍ່ທັນມາ ເອົາແຂມມານະພີ່ນ້ອງ. ນີ້ ໂຕນີ້ເຂົາເຈົ້າຕະແລ້ວແລ້ວນີ້ ເຂົາເຈົ້າຈະຫຼິ້ນສະຫຼາຍຢູ່ນີ້ເນາະ. ແຂມເຂົາໄປເຮັດໄມ້ພອຍ ເຮັດຫຍັງຕ່າງໆເນາະ ພໍ່ຄ້າຫວຽດເຂົາເຈົ້າຊື້ພີ່ນ້ອງ. ຫຼັງຈາກແລ້ວບາດນີ້ລະ ເຂົາເຈົ້າເອົາເຂົ້າມາ ເອົາເຂົ້າມາຫຼິ້ນສະຫຼາຍຢູ່ໄດ໋. ເຮືອນຫຼັງນີ້ຍັງຕຳເຂົ້າແບບດັ້ງເດີມ. ນີ້ເຂົາເຈົ້າຕຳຜັກ ເຮັດນ້ຳຜັກ ຕົ້ມນ້ຳຜັກໄວ້ກິນ ໃສ່ແຈ່ວໃສ່ຈຸ. ຄົກແບບດັ້ງເດີມບູຮານແຕ່ກີ້ພີ່ນ້ອງ. ນີ້ແຫຼະບັນຍາກາດໃນຊົນນະບົດເນາະ ເຂົາເຈົ້າຍັງນັບຖືວິຖີຊີວິດແບບດັ້ງເດີມ ລຽບງ່າຍ. ນີ້ບ່ອນເຂົາຕາກແຂມອັນນີ້ພີ່ນ້ອງ ເຂົາຕາກເຊີນໄມ້ແບບນີ້ມັນຈະແຫ້ງໄວນະ ຄັນມັນແດດຈະເຈີພຽງແຕ່ສອງແດດ ພຽງແຕ່ສອງແດດເທົ່ານັ້ນ ກໍຖືວ່າລຽບຮ້ອຍນະ ຖືວ່າແຫ້ງຄັກໄດ໋ພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດໃນຊົນນະບົດເນາະ ຄັກ ມາແລ້ວປະທັບໃຈ. ຕິດກັບທົ່ງໄຮ່ທົ່ງນາ ນາເຂົາເຈົ້າຈະມີຫຼາຍເຈົ້າ ມີຫຼາຍເຈົ້າເດ້ພີ່ນ້ອງເນາະ. ນີ້ແຫຼະຄືວິຖີຊີວິດປັດຈຸບັນເຂົາເຈົ້ານະ ຜູ້ຍິງ ຖ້າວ່າເຂົາເຈົ້າໄດ້ໂຮງສີແລ້ວກໍຈະເປັນຜູ້ຍິງໄດ໋ ສີເຂົ້າໝູ່ບ້ານນີ້ພີ່ນ້ອງ ໄດ້ໂຮງສີແລ້ວນີ້. ຄ່ຳໆຈັກໜ້ອຍນີ້ອາກາດມັນຈະເຢັນໜາວລົງມາແລ້ວເດ້ພີ່ນ້ອງເອີຍ ໃນໝູ່ບ້ານເຂົາເຈົ້າເນາະ. ໄດ້ໂຮງສີນ້ອຍ ໂຮງສີນ້ອຍແລ້ວ. ທາງນີ້ຈະເປັນທົ່ງນາ ແລ້ວກໍເຂົາຕາກແຂມພ້ອມເນາະ ຕາກແຂມລ້ຽນສະຫຼາຍເລີຍ. ເຂົາເຮັດແບບນີ້ແຫຼະ ມັນຈະແຫ້ງໄວນະ ມັນຈະແຫ້ງໄວໄດ໋ພີ່ນ້ອງເອີຍເນາະ. ນີ້ແຫຼະຄືບັນຍາກາດໃນຊົນນະບົດ ເຮົາມາຍາມໃດກໍປະທັບໃຈຍາມນັ້ນເນາະ. ຫຼັງຈາກມາແຕ່ໄຮ່ແຕ່ນາແບບນີ້ນະ ແຕ່ໄຮ່ແຕ່ສວນເນາະພີ່ນ້ອງ ເຂົາເຈົ້າຈະຮື້ເຂົ້າໄວ້ໄດ້ໂຕທີ່ມັນບໍ່ທັນໄດ້ແຫ້ງນີ້ເນາະ ແຂມນີ້ ເປັນວິຖີຊີວິດເຂົາເຈົ້າໄດ໋. ຄອບຄົວນີ້ກໍດີຢູ່ ແບບຊ່ອຍເຫຼືອກັນນະ ທັງຜົວທັງເມຍ ຂະມຸກຂະມຸມ ມັນກະທຶກຢູ່ພີ່ນ້ອງ ໃນບັນຍາກາດ. ໄດ້ຖ່າຍຕະຫຼອດເລີຍ ບໍ່ໄດ້ ຈັ່ງໄດ້ຖ່າຍ ມາຖ່າຍນີ້ແຫຼະ ໄປບໍ່ໄດ້ ມັນຄ່ຳແລ້ວມື້ນີ້. ນີ້ແຫຼະພີ່ນ້ອງເອີຍເນາະ ບັນຍາກາດໃນຊົນນະບົດ ເປັນວິຖີຊີວິດປະຈຳວັນເຂົາເຈົ້າເນາະ ແຕ່ໄດ້ໃນເປັນຍາມເດ້ ແຂມນີ້ພີ່ນ້ອງເອີຍ. ໝົດລະດູແລ້ວກໍແລ້ວເນາະ ໝົດລະດູແລ້ວກໍຈະບໍ່ມີໃຫ້ເຫັນອີກເນາະ. ມັນເປັນລະດູເຂດນີ້ ມັນເປັນພູດອຍເນາະ. ໝູເຂົາເຈົ້າໂຕບັກໃຫຍ່ພີ່ນ້ອງ ໝູແມ່ພັນດີເນາະ. ສອງໂຕນີ້ ເຂົາປ່ອຍໄປທຳມະຊາດໄດ້ ໝູບ້ານເຂົາເຈົ້ານີ້ ແຕ່ເຂົາບໍ່ໃຫ້ລົງນາແຊງເຂົາເຈົ້າພີ່ນ້ອງ ເນື່ອງຈາກວ່າມັນຊິລົງໄປດູດເຂົ້ານະ. ອັນນີ້ເປັນເຮືອເຂົາເຈົ້ານຳໃຊ້ໃນລະດູຝົນເດ້ພີ່ນ້ອງ ເຂົາເຈົ້າມາໂກບໄວ້ນີ້ເນາະ ເປັນບ່ອນເດີນລວມບ້ານ ເຂົາເຈົ້າຈະນຳໃຊ້ແກ່ສິ່ງຂອງ ເຄື່ອງຂອງຕ່າງໆ ນຳໃຊ້ໃນແມ່ນ້ຳເຊບັງຫຽງເນາະ. ນີ້ເປັນເຂດໃນສະໄໝສົງຄາມເນາະ ນີ້ເຂົາເຈົ້າມານຳໃຊ້ເຮັດເຮືອພີ່ນ້ອງ ຖືວ່າທົນທານ ແໜ້ນໜາຖາວອນເນາະ ແລະກໍໝັ້ນຄົງ ນານເປເພພີ່ນ້ອງ. ວັດຖຸໃນເຂດສົງຄາມນຳມາໃຊ້ເປັນປະໂຫຍດໝົດໃນຊາວບ້ານແຫ່ງນີ້ພີ່ນ້ອງເອີຍ. ເປັດມັນແຫບກິນບ່ອນອັນພັດເຂົ້າພີ່ນ້ອງ ແຊວໆເນາະ. ນີ້ແຫຼະບັນຍາກາດໃນຊົນນະບົດ ເປັດນີ້ປ່ອຍເລີຍ ແຕ່ເຂົາເຈົ້າຈະເຮັດໂຮອ້ອມດີເດ້ ນາແຊງເຂົາເຈົ້າ ບໍ່ໃຫ້ມັນລົງໄປໃສເລີຍນະພີ່ນ້ອງ ເນາະ. ລົດໄຖສ່ວນຫຼາຍສ່ວນໃຫຍ່ບໍ່ຄ່ອຍມີຄູ່ຫຼັງຄາເຮືອນ ຈະມີສ່ວນໜ້ອຍພີ່ນ້ອງ ເຂົາເຈົ້າຈະຮຸມກັນຊື້ເດ້ເຂດນີ້ ຖືວ່າຍັງຫ່າງໄກຄວາມຈະເລີນຫຼາຍເນາະ. ຍັງຫ່າງໄກຄວາມຈະເລີນຫຼາຍພີ່ນ້ອງເນາະ. ຫວ່າງນີ້ເຂົາກວາດໄມ້ ເຂົາກຽມຊິສ້າງບ້ານເດ້ນີ້. ຫ້ອງນ້ຳກໍຍັງບໍ່ທັນໄດ້ຫຼາຍພີ່ນ້ອງ ໄດ້ຕາມຫຼັງຄານະ ເຂດນີ້ນະ. ແຕ່ເສັ້ນທາງນີ້ມາຮອດມາເຖິງໃນລະດູແລ້ງນີ້ ເສັ້ນທາງກໍມັນເປັນກ້ອນມາຫີນນະ ເຮົາແລ່ນນີ້ ໂອ້ ຫຍຸ້ງຍາກພີ່ນ້ອງ. ລົດຈັກ ມໍເຕີໄຊນີ້ຍາກ ແພ້ຕີລົດເນາະ ທາງນີ້ມັນເປັນມາຫີນໃຫຍ່ຫຼາຍພີ່ນ້ອງເອີຍ. ເຂດນີ້ເນາະ ໝູ່ບ້ານຕັ້ງໃນລິມທາງ ຂ້າງນັ້ນຂ້າງນີ້ຈະມີໝົດ ເຮືອນເຂົານ້ອຍໆ ເລັກໆ ນ້ອຍໆ ເຂົາເຈົ້າຕາກແຄມຢູ່ຫຼັງຄາເຮືອນກໍມີນີ້ພີ່ນ້ອງ ຮະ ຢູ່ຫຼັງຄາເຮືອນກໍມີເດ້ທ່ານຜູ້ຊົມເອີຍ. ນີ້ແຫຼະບັນຍາກາດໃນຊົນນະບົດເນາະ. ເທິງຫຼັງຄາເຮືອນກໍມີ. ບ້ານສວນ ເອົາຫຼານນີ້ເນາະ ພະແນກເອົາຫຼານ. ໂອ້ ຕາເຕັມຫຼັງຄາເລີຍເນາະ. ມັນແຫ້ງໄວເດ້ຢູ່ຫຼັງຄາເນາະ. ຕາກແຄມຢູ່ຫຼັງຄາເລີຍພີ່ນ້ອງ. ຮະ ນີ້ຊາວບ້ານເຂົາເຈົ້າຫາກໍມາໃໝ່ໆນີ້ ເຂົາເຈົ້າຊ້ອມຢູ່ເດ້. ກຳລັງຊ້ອມຢູ່ພີ່ນ້ອງ. ໝູມັນແອວເຍາະກິນເລີຍພີ່ນ້ອງເອີຍ ເຍາະຫ້ຳເລີຍນີ້. ນີ້ຄູ່ແຝດຊັ້ນນີ້ ໂອ້ ກຳລັງຜ້າມ່ານ ມັນແຫ້ງ ແຫ້ງກະດູກຢູ່ເນາະ. ເປັດເຂົາເຈົ້າກໍຍາບໆຢູ່. ບ້ານສວນ ສະບາຍດີ. ໂອ້ ກຳລັງຊ້ອມແຄມເນາະ. ມາງາມໆ ພີ່ນ້ອງເອີຍ ຫາກໍມາມື້ໆເດ້ນີ້ເນາະ ຫາກໍມາໃໝ່ໆ. ໃຊ່ ເມືອຕາກລາຍເອົາ ບໍ່ຮູ້ລະ ເອົາ ບໍ່ຮູ້ແຫຼະ. ເດ້ຜູ້ສາວ ຮູ້ຢູ່ຜູ້ສາວຕິນະ. ເອົາໄປສາວນັ້ນລະບໍ່ຮູ້ເດ້ລະ ໃຊ່ ເມືອ ຂະມົນອໍວ່າ ຜູ້ສາວນັ້ນລະບໍ່ຮູ້ເດ້. ເລີກມານີ້ ຜູ້ສາວໄດ້ບໍ່ມານະ ບໍ່ ມົນອໍນີ້ເອົາມານະ ບໍ່ຜູ້ສາວ. ອັນເຮົາກໍໄດ້ ເຈົ້ານີ້ເອົາມາແຄມນະ. ແມ່ຂ້ອຍເອົາ ແມ່ເຈົ້າ. ເຈົ້າມື້ນີ້ໄປ ເຈົ້າໄປຊິເລີຍ ເຈົ້າມື້ນີ້. ຮະ? ຂີ້ຄ້ານ ຂີ້ຄ້ານ. ໂອ້ຍ ແມ່ນບໍ່? ແມ່ນຂ້າລົ້ມຜູ້ບ່າວມື້ຄືນນີ້. ໂອ້ ມາຕ້ອງໄດ້ຊ້ອມເນາະ ກະຊັ້ນໄລໂລລະຂ້າມຖືກບໍ່? ອັນເຮົາກໍໄດ້ ມັນກໍຕະລາງ. ຮະ? ຊື່ໃນເລີກກໍເຈົ້ານະ ຊື່ເລີກກໍ ແນວກະດັງມອຍມັນສັງ. ຮະ? ລະຊື່ຫຍັງນີ້? ຜູ້ສາວຊື່ຫຍັງ? ຮະ? ຊື່ ໂອ້ ລະມືເດ້ ປູ ເຕົາກະຊາງ ເພິ່ນກະຊາງ ສາວປູພີ່ນ້ອງ ລະມືເດ້ ເນາະ ເມື່ອຍໄປ ມາແລ້ວກໍຊອມອາລົມດີຂະໜາດນີ້ເນາະ. ໂອ້ ໄອ້ຕະເຕົາ ໄອ້ຕະໄອ້ໜຶ່ງເດ້ ລະໃຊ້ມື ນີ້ໄດ້ວິຖີຊາວລາວພີ່ນ້ອງເນາະ ລົງມາແລ້ວກໍຊອມໄວ້ ຈັ່ງໃດມັນໝົດຍາມມັນບໍ່ນີ້? ໝົດລະດູມັນບໍ່? ຕະດັງບໍ່? ຕະດັງ ເອີ ຢູ່ຕະດັງ ອ້າຍ ເຂົາບໍ່ເຂົ້າໃຈພາສາຜູ້ໄທຊ້ຳພີ່ນ້ອງເອີຍ ຜູ້ສາວນີ້ຮູ້ຈັກຢູ່ບໍ່? ຫົວນອນນີ້ ສາວປູນີ້ບໍ່? ຮູ້ຢູ່ບໍ່ ສາວປູ? ມີຮູ້ຊະ ຂ້ອຍບໍ່ຮູ້ເຈົ້າ ເດືອນຍັງໝົດ ເດືອນ 3 ເດືອນ 4 ເດືອນ 4 ນີ້ໝົດລະດູແລ້ວເນາະ ເດືອນ 4 ເດືອນ 6 ກໍບໍ່ຈັກແລ້ວ ເດືອນ ເອົາ ນີ້ກໍເດືອນ 2 ເດືອນ 3 ແລ້ວ ອັນນີ້ບໍ່ຂອງຂວັນວັນວາເລັນທາຍນະ ດອກແຄມນີ້ ຜູ້ບ່າວໃຫ້ບໍ່? ໂອ້ ຜູ້ເລີ ຜູ້ເລີຂຶ້ນເອົານີ້ ເຈົ້າບໍ່? ຜູ້ນີ້ ໂອ້ ລາວຂຶ້ນມາແລ້ວ ຊ້ອມຊ່ອຍກັນເນາະ ຊ່ອຍເປັນພໍ່ແມ່ກັນ ຂາຍແຕ່ເຕົາເພຍເປົ່າເປຍຊອກ ຂາຍລະປອກອັນ ອະໂມຕັງເພມຕັງໄມ້ກວຍເຮົາ ມັນຈະເຈາະໝໍ້ ນີ້ໄງກະອາຍທີ່ຕາເຕົາເປຍເປົ່າເປຍຊອກ ແລ້ວບາດພີ່ນ້ອງ ບໍ່ມີນາຍເປັນພາສາຈ້ະ ເຮົາກໍຕາເພມ ໂອ້ຍ ເພມກໍໄປແຫຼະ ຮູ້ລະ ແລະນາຍເດ້ ແປໃຫ້ໄດ້ກວ່າສາວປູເອີຍ ເຮົາຕາເພມກໍໄປ ຢາກທີ່ໄກ ສາວໂສດເດ້ນີ້ ບ້ານສາວໂສດພີ່ນ້ອງ ອັນຕະຕັງສະຕອກຣາຍ ເຫັນຜູ້ສາວງາມກໍແວບໆນະ ລາວຂີ້ອາຍນະ ໜ້ອຍໜຶ່ງ ອາຍຜູ້ບ່າວ ອາຍ FC ຕ່າງປະເທດເດ້ເນາະ FC ຝັ່ງລາວເດ້ ອາຍລະເຮົາລະ ຕາເພມກໍໄປ ເຮົາ ອັນນີ້ ນີ້ລະນາຍກ້ອຍ ນີ້ນາຍ ນີ້ໄຮນະ ເຈົ້າກໍຮູ້ບໍ່ພາສາພຸດ ພາສາລາວຂ້ອຍເວົ້ານີ້ຮູ້ບໍ່? ພໍຮູ້ບໍ່? ຮູ້ໜ້ອຍໜຶ່ງ ຮູ້ໜ້ອຍໜຶ່ງ ໃນນັ້ນເນາະ ພໍຮູ້ໜ້ອຍໜຶ່ງນະພີ່ນ້ອງ ໄປຄືຮຽນ ເຈົ້າກໍເປັນພາສາລາວ ຄືບໍ່ຮຽນ ຮຽນຈົບຫ້ອງເລີຍຊະ ຫ້ອງໃດ? ພໍຊົນເຜົ່າ ຂ້ອຍອອກແລ້ວ ອອກແລ້ວ ພໍແຕ່ເຂົ້າ ພໍໄດ້ຮູ້ໜ້ອຍໜຶ່ງ ອອກແລ້ວ ຄຽດປ້າວ່າຄູປຽກສອນ ຈຶ່ງຄ່ອຍອອກ ອໍ ຕອນນີ້ຊ້ອມແລ້ວແຫຼະພີ່ນ້ອງ ເນຍ ມາງາມໆເລີຍເນາະ ແຂມ ພາສາທີ່ເຈົ້າເອີ້ນເລີຍນະ ບໍ່ ອາຕອງ ແມ່ນບໍ່ ແມ່ນຕົວອາຍບໍ່? ອາຕອງ ໃຫ້ດອກ ອາຕອງບໍ່? ອາຕອງເດ້ພີ່ນ້ອງເນາະ ເຂົາເອີ້ນວ່າແຂມ ແລະ ບາງເທື່ອເຂົາກຸຍມາ ຍາມກຸຍມານະ ເຂົາໃສ່ກະເປົານີ້ເຕັມຊອບພີ່ນ້ອງ ຄືລົງມາແຕ່ພູເຂົາ ແຂມສວນເອງບໍ່? ແຂມສວນເອງບໍ່? ໄປ ສວນເອງບໍ່ ຫຼືໄຮ່ເອງ ຫຼືວ່າຈາກທຳມະຊາດເລີຍໃນດົງບໍ່? ຕະດັງ ແບບເຮົາຄືຕະດັງ ຕະດັງ ມີແຕ່ຕະດັງຢ່າງດຽວພີ່ນ້ອງ ບໍ່ຮູ້ນະ ຄຳໝາຍເຂົາວ່າບໍ່ຮູ້ເລີຍເນາະ ໄປທົ່ວເຮືອນ ເຈົ້າກໍເປັນພາສາລາວ ມັນຫ່າງໄກເນາະ ຈົນບໍ່ຄ່ອຍຮູ້ ພາສາຫວຽດນາມຮູ້ເນາະ ເຂດນີ້ເນາະ ພໍໄດ້ເນາະ ຫວຽດນາມ ຫວຽດນາມບໍ່ອອກ ຜູ້ສາວກໍໄດ້ອາລົມດີຂະໜາດພີ່ນ້ອງ ນະ ຫວຽດນາມລະຮູ້ວ່າເຮົາ 12 ມັນບໍ່ໄກໄປເລີຍນະ ເຂດນີ້ເຂົາເຈົ້າຈະຮູ້ພາສາຫວຽດນາມເນາະ ນີ້ລະວິຖີຊາວລາວນີ້ພີ່ນ້ອງ ພໍໄດ້ລາຍໄດ້ເສີມ ພໍໄດ້ຊື້ໝາກເຜັດແປ້ງໂນ່ໄດ້ນີ້ ນະ ຄືກູຈອນຕາຕາງຢູ່ ຖືວ່າໃຊ້ເວລາເປັນທິດເນາະ ຈັ່ງໄດ້ຂາຍເນາະ ເລີ່ມຕັ້ງແຕ່ຂຶ້ນໄປເອົາລົງມາເນາະ 7 ວັນ ມີຮູ້ໃຊ່ບໍ່ ສາວປູ 7 ວັນນະ ຈັກມື້ 7 ວັນນະ ໂອ້ຍ ມີຮ້ອນບໍ່ເນາະ ຊ່ຳນີ້ຍັງໃສ່ເສື້ອກັນໜາວຢູ່ນະ ເລາະໄປຕໍ່ອີກພີ່ນ້ອງເນາະ ເປັດເຂົາເຈົ້າກໍກິນແຊວໆນີ້ ເຂົາເຈົ້າມາຜັດເຂົ້ານີ້ ເປັດມັນຈະກິນເນາະ ເປັດກິນແຊວໆຢູ່ພີ່ນ້ອງ ບໍ່ຂາຍບໍ່ເປັດນີ້ ສາວປູ? ຂາຍ ຮະ ຈະຂາຍຢູ່ບໍ່? ໂຕເທົ່າໃດຊ່ຳນີ້ນະ? ຕະດັງອີກແລ້ວ ໂຕ 50 ພັນ ມີແຕ່ບໍ່ຈັກ ສາວປູຄົນງາມເອີຍ ໂອ້ ຍັງໂສດຢູ່ເນາະ ເອົາບໍ່ ຜູ້ບ່າວຊິຕິດຕໍ່ໃຫ້ເອົາບໍ່? ປາໃສ່ກໍບໍ່ ຈັກຕະດັງ. ຊ່ຳອ້າຍນີ້ເອົາໄດ້ບໍ່? ບໍ່ ເອົາບໍ່ໄດ້. ຂີ້ຮ້າຍຄືອ້າຍນີ້ເອົາບໍ່ໄດ້ເນາະ ຕ້ອງຫຼໍ່ກວ່ານີ້ເນາະ. ຮະ? ຕະຫຼົກ ໂອ້ ຕະຫຼົກຂະໜາດສາວປູພີ່ນ້ອງເອີຍ. ຍັງໂສດຢູ່ລູກສາວເຈົ້ານີ້ເນາະ ລູກສາວຫຼ້າບໍ່? ໂສດເດີ ໃຜຊິເອົາ ບໍ່ແມ່ນເຖົ້າ ລູກສາວຫຼ້າບໍ່ນີ້? ຄ່າດອງເທົ່າໃດລູກສາວຫຼ້ານີ້? ຄ່າດອງແພງບໍ່ຢູ່ບ້ານເຮົານີ້? ແພງບໍ່ຄ່າດອງ? 50 ລ້ານ. ຮະ? 50 ລ້ານແຕ່ງເອົາໂລດພີ່ນ້ອງເອີຍ ງາມປານນີ້ເນາະ. ໂນ ກະດາເພື່ອຕະລັງ 50 ລ້ານກໍຍັງບໍ່ຈັກ ຊິເອົາຈັກລ້ານຊະ. ໂອ້ຍ ຮູ້ກັນ ຮູ້ພາສາກັນແດ່ເລັກນ້ອຍ ພໍດີຫົວພີ່ນ້ອງ ຕະຫຼົກໄປອີກແບບນະ. ເຈີສາວປູເຮັດເຊັ່ນແລ້ວນະ ບໍ່ຮູ້ຈັກເລີຍພີ່ນ້ອງ ມີແຕ່ຕະລັງຢ່າງດຽວເນາະ. ຊິເວົ້າເຂົ້າໃຈກັນຢູ່ບໍ່ຊະບາດນີ້? ຕະຫຼົກຢູ່ ບຸ້ຍ ອາຍ. ລົດມັນ ລົດໄຖກໍໄດ້. ຕົ້ນມັນບໍ່? ແລ້ວລະ. ລີຈະເຊ ບໍ່ທັນໄດ້ລົງມາຈ້ະພີ່ນ້ອງເຮົາ ບໍ່ທັນໄດ້ທີ່ໃດ ປົບໝົດແລ້ວ. ໂອ້ຍ ແມ່ເຈົ້ານີ້ ໂອ້ຍ ປະຕະດັງມາ ແລ້ວລະ ກົ້ນມັນນະ ແລ້ວລະ. ຍັງບໍ່ທັນໄດ້ແລ້ວ. ຄືບໍ່ຫາຜູ້ບ່າວໄປຊ່ອຍ? ມີ ເອົາບໍ່ ຊິໄປຊ່ອຍມື້ອື່ນໄປບໍ່? ໂອ້ ໝານ້ອຍນີ້ເປັນຕາແພງດີເນາະ. ເອົາມາລ້ຽງໄດ້ບໍ່? ຂໍມາລ້ຽງ. ຮະ? ແລ້ວເລີຍ. ເຈົ້າບໍ່ເຮັດນຳ ຂ້ອຍກໍບໍ່ກ້າເຮັດນະ. ມາເຮັດນຳແມ່ຝົນ. ສາວຝົນຂີ້ອາຍຂະໜາດພີ່ນ້ອງ. ຈັດເສຍ ບັດເວລາປິດກ້ອງຫັ້ນ ຍິ້ມເປີຍເລີຍ. ສາວຝົນ ນີ້ລະໄປຕີສາວລາວທີ່ແທ້ຈິງພີ່ນ້ອງ. ເອົາໄປວົງເນີ້ຍນະໄກ ວົງໃຫ້ເອະມາໃນເດ້. ໂອ້ ນີ້ປານທຳໂຈມອນໃນ ເປັນຕົ້ນມົກເລີຍເນາະ. ປານແນ່ ໂຍອອກນີ້ໂຍກມອນໃນ ເຕົາຕະບຸນປານ ອັນກີໃຫຍ່ມາ.